ກາຍເປັນກະແສດຣາມາຈົນໄດ້. ຄົນລາວ ແລະ ຄົນຂະເໝນແຫ່ໂວຍວາຍຮັບບໍ່ໄດ້ ຫຼັງຖືກຢູທູບເບີຊື່ດັງລະດັບໂລກ ອັງໂຄ ໂຣເຈີ ອອກມາວິຈານອາຫານລາວ ແລະ ອາຫານຂະເໝນ ວ່າເປັນພຽງອາຫານຊັ້ນຕ່ຳ ລອກລຽນແບບມາຈາກອາຫານໄທ. ເຊິ່ງຕໍ່ກັບເລື່ອງນີ້ເອງກໍແທບກາຍເປັນກະແສດຣາມາຂ້າມທະວີບເລີຍກໍວ່າໄດ້ ຫຼັງຈາກທີ່ໄດ້ມີວິດີໂອຈາກຊ່ອງຢູທູບຊື່ດັງຊາວມາເລເຊຍ ໃນນາມ ນາຍໂຈ ອັງ ຫຼື ອັງໂຄ ໂຣເຈີ ທີ່ຮູ້ຈັກກັນ, ເຈົ້າຂອງຊ່ອງຢູທູບທີ່ມີຜູ້ຕິດຕາມສູງເຖິງ 8 ລ້ານຄົນ. ເຊິ່ງໜຸ່ມຄົນນີ້ກໍມັກຈະເຮັດຄລິບວິດີໂອຣີແອັກຊັນຄົນເຮັດອາຫານ ແລະ ມີການວິຈານການເຮັດອາຫານແບບຕະຫຼົກຂົບຂຳທົ່ວໄປ. ແຕ່ພໍມາເຖິງຄັ້ງນີ້ ອັງໂຄ ໂຣເຈີ ໄດ້ທຳການອັບໂຫຼດວິດີໂອເພື່ອສະເຫຼີມສະຫຼອງທີ່ຊ່ອງຢູທູບຂອງຕົນເອງໄດ້ຜູ້ຕິດຕາມສູງເຖິງ 8 ລ້ານຄົນ. ແຕ່ຈັ່ງໃດກໍຕາມ, ວິດີໂອດັ່ງກ່າວກໍໄດ້ກາຍເປັນກະແສດຣາມາຈົນໄດ້ ເນື່ອງຈາກວ່າໃນບາງຊ່ວງບາງຕອນຂອງວິດີໂອດັ່ງກ່າວ ທາງດ້ານອັງໂຄ ໂຣເຈີ ໄດ້ມີການພາດພິງເຖິງສອງປະເທດ, ນັ້ນກໍຄືປະເທດລາວ ແລະ ຂະເໝນ, ໂດຍເພິ່ນໄດ້ກ່າວວ່າ ອາຫານຂອງລາວ ແລະ ອາຫານຂອງຂະເໝນ ແມ່ນເປັນພຽງອາຫານຊັ້ນຕ່ຳ ລອກລຽນແບບມາຈາກອາຫານໄທ. ແລະ ຫຼັງຈາກທີ່ໄດ້ມີການເຜີຍແຜ່ຄລິບວິດີໂອດັ່ງກ່າວ ທີ່ມາພ້ອມການວິພາກວິຈານອາຫານຂອງປະເທດລາວ ແລະ ຂະເໝນ ຈົນໄດ້ກາຍເປັນກະແສດຣາມາຢ່າງທັນທີ, ໂດຍສະເພາະໃນກຸ່ມຊາວລາວໃນສະຫະລັດອາເມລິກາ ແລະ ຊາວຂະເໝນເກືອບທັງປະເທດເລີຍກໍວ່າໄດ້ ທີ່ແຫ່ພາກັນດີ້ນຕາຍຕໍ່ກັບຄຳເວົ້າຂອງອັງໂຄ ໂຣເຈີ. ໂດຍກໍຖືວ່າມີຄົນລາວສ່ວນຫຼາຍໃນສະຫະລັດອາເມລິກາທີ່ໄດ້ອອກມາເຄື່ອນໄຫວຕໍ່ກັບກະແສດຣາມາດັ່ງກ່າວ, ເຊິ່ງສ່ວນຫຼາຍກໍອອກມາໂພສ ຫຼື ອັດຄລິບເປັນພາສາອັງກິດ ແລະ ໃນນັ້ນກໍມີຄົນລາວຈຳນວນຫຼາຍອອກມາສະແດງຄວາມຄິດຄວາມເຫັນ, ແຖມມີຄົນລາວບາງສ່ວນອອກມາຖຽງກັບຄົນໄທອີກດ້ວຍ. ໂດຍເຮົາກໍລອງມາອ່ານຄອມເມັນຂອງຊາວລາວຕໍ່ກັບກະແສດຣາມາດັ່ງກ່າວນີ້ນຳກັນ, ເຊິ່ງຄອມເມັນແລກເພິ່ນກໍໄດ້ກ່າວວ່າ ໂອ້ຍ ຄົນລາວແທບບໍ່ໄດ້ພັກຜ່ອນຈາກອັງໂຄ ໂຣເຈີເລີຍ. ອາຫານລາວເປັນໜຶ່ງອາຫານທີ່ດີທີ່ສຸດໃນໂລກ ແລະ ອາຫານຈານໂປດຂອງຄົນສ່ວນໃຫຍ່ກໍເປັນອາຫານໄທ ທີ່ເປັນພຽງອາຫານລາວບໍ່ມີປາແດກເທົ່ານັ້ນເອງ. ຄົນລາວເອີຍ ຈົ່ງຢຸດເປີດຮ້ານອາຫານໄທ ແລະ ເສີບອາຫານລາວ. ນີ້ຄືເຫດຜົນຫຼັກໆວ່າເປັນຫຍັງອາຫານພວກເຮົາມັກຖືກຫຼົງວ່າເປັນອາຫານໄທ ແລະ ກໍບໍ່ໄດ້ຮັບການຍອມຮັບ. ສ່ວນອີກໜຶ່ງເຫດຜົນນັ້ນກໍຄື ຄົນອີສານທີ່ເປັນເຊື້ອສາຍລາວ ແຕ່ມີສັນຊາດເປັນສັນຊາດໄທ ມັກເຄມວ່າອາຫານລາວເປັນອາຫານໄທ ເຖິງແມ່ນວ່າອາຫານເຫຼົ່ານັ້ນສາມາດພົບເຫັນທົ່ວໄປໃນປະເທດລາວ. ຂ້ອຍເຫັນດີ ພວກເຮົາຄວນແຄນໂຊອັງໂຄ ໂຣເຈີ. ຕາມຄວາມເປັນຈິງແລ້ວ ປະມານ 40 ເປີເຊັນຂອງອາຫານໄທແມ່ນອາຫານລາວ. ສິ່ງທີ່ລາວຍັງບໍ່ຮູ້ກໍຄືວ່າ ອາຫານໄທສ່ວນໃຫຍ່ແມ່ນມີຕົ້ນຕຳລັບມາຈາກປະເທດລາວ. ອັງໂຄ ໂຣເຈີ ລາວພຽງເຮັດໂຕຍິ່ງຍະໂສ. ແລະ ພ້ອມນັ້ນກໍຍັງມີຊາວໄທອອກມາຕອບກັບວ່າ ຈະເປັນຕົ້ນຕຳລັບຫຼືບໍ່ນັ້ນກໍເປັນພຽງປະຫວັດສາດ, ເພາະຍັງມີຊາວຂະເໝນຈຳນວນໜຶ່ງອອກມາເຄມອາຫານໄທ, ມີຊາວຈີນອອກມາເຄມອາຫານໄທ, ທຸກໆຄົນກໍມັກເຄມອາຫານໄທ. ແຕ່ຈັ່ງໃດກໍຕາມ, ໜຶ່ງຄວາມຈິງກໍຍັງຄົງຢູ່, ນັ້ນກໍຄືອາຫານໄທແມ່ນດີທີ່ສຸດ ແລະ ດີກວ່າອາຫານລາວ ແລະ ຂະເໝນ. ຜູ້ທີ່ລອກລຽນແບບຈະສາມາດເຮັດໄດ້ດີກວ່າຕົ້ນຕຳລັບໄດ້ຈັ່ງໃດແມ່ນບໍ່? ເຊິ່ງນີ້ກໍເປັນຄອມເມັນບາງສ່ວນຈາກຊາວລາວໃນສະຫະລັດອາເມລິກາ ທີ່ພາກັນອອກມາໂວຍວາຍຮັບບໍ່ໄດ້, ແຕ່ກໍເປັນພຽງບາງສ່ວນເທົ່ານັ້ນ, ເພາະຖ້າໄປເບິ່ງທີ່ທາງຂະເໝນແມ່ນເຫັນໄດ້ວ່າແຕກຕ່າງກັນ. ເພາະຊາວຂະເໝນເກືອບວ່າທົ່ວປະເທດບໍ່ພໍໃຈ ແລະ ອອກມາໂວຍວາຍດີ້ນຕາຍຕໍ່ກັບກະແສດຣາມາດັ່ງກ່າວ. ໂດຍມີທັງສື່ສຳນັກຂ່າວ ແລະ ຄົນດັງຂະເໝນແຫ່ພາກັນອອກມາອັດຄລິບ ແລະ ຊວນຊາວຂະເໝນກົດຣີພອດ ແລະ ລາຍງານອັງໂຄ ໂຣເຈີ. ແຖມຍັງມີບາງຄົນຕ້ອງການໃຫ້ກະຊວງວັດທະນະທຳຂອງຂະເໝນແບນບໍ່ໃຫ້ອັງໂຄ ໂຣເຈີ ມາຢຽບດິນແດນຂະເໝນກໍຍັງມີ. ແລະ ມາບັດນີ້ເຮົາກໍລອງມາອ່ານຄອມເມັນຂອງຊາວຂະເໝນນຳກັນ ທີ່ໄດ້ພາກັນມາໂວຍວາຍຮັບບໍ່ໄດ້. ໂດຍຄອມເມັນແລກເພິ່ນກໍໄດ້ກ່າວວ່າ ຖ້າຈະວິຈານອາຫານຂອງຂະເໝນ ແລະ ລາວ ວ່າມັນບໍ່ແຊບກໍຄົງບໍ່ເປັນບັນຫາ, ແຕ່ນີ້ກັບເອົາມາປຽບທຽບກັບອາຫານໄທ. ເມຍພໍໄດ້ຍິນຄຳນີ້ແລ້ວກໍຮູ້ສຶກຮັບບໍ່ໄດ້ເລີຍ. ນີ້ມັນເປັນການຢຽດຫຍາມຊາວຂະເໝນແບບຊັດໆ. ຄອມເມັນຕໍ່ມາເພິ່ນກໍໄດ້ກ່າວວ່າ ພວກເຮົາຮູ້ດີວ່າອາຫານຂອງຂະເໝນແມ່ນບໍ່ສາມາດຖືກໃຈຖືກປາກຄົນທົ່ວໂລກໄດ້ ແລະ ຖ້າລາວບໍ່ມັກອາຫານຂະເໝນ ລາວກໍບໍ່ຄວນເດີນທາງມາຂະເໝນຢ່າງເດັດຂາດ. ພວກເຮົາຊາວຂະເໝນຄວນພາກັນໄປແຈ້ງຄວາມໃນຖານທີ່ດູໝິ່ນປະເທດຂະເໝນຂອງພວກເຮົາ. ອັງໂຄ ໂຣເຈີ ກຽມຖືກລົງໂທດຢ່າງແນ່ນອນ. ເປັນແບບນີ້ ລຸງໂຣເຈີຕ້ອງລອງມາຣີວິວອາຫານຂະເໝນດ້ວຍໂຕເອງ ແລ້ວຈະຮູ້ວ່າອາຫານຂະເໝນແຊບສ່ຳໃດ. ຊາວຂະເໝນຮັບບໍ່ໄດ້, ລຸງໂຣເຈີຕ້ອງອອກມາຂໍໂທດຂະເໝນ ຫຼັງມີການດູຖູກດູໝິ່ນອາຫານຂະເໝນແບບນີ້. ພວກເຮົາຊາວຂະເໝນຕ້ອງພາກັນບລັອກ ແລະ ຣີພອດທຸກຊ່ອງທາງໂຊຊຽວມີເດຍຂອງລຸງໂຣເຈີ. ເຖິງວ່າລາວຈະດັງ ແລະ ໜ້າຕາດີ, ແຕ່ການສຶກສາລາວແມ່ນຕ່ຳຫຼາຍ, ທຽບບໍ່ໄດ້ກັບເດັກນ້ອຍອະນຸບານໃນຂະເໝນ. ລາວຢາກດັງ ແຕ່ກັບມາດູຖູກອາຫານຂະເໝນຂອງພວກເຮົາ. ມັນບໍ່ຕະຫຼົກເດີ້, ຢ່າມາປຽບທຽບອາຫານຂະເໝນກັບຊາດອື່ນ. ຖ້າອັງໂຄ ໂຣເຈີ ມາປະເທດຂ້ອຍ ກໍລະວັງໂຕໄວ້ໃຫ້ດີ, ຊາວຂະເໝນກຽມພ້ອມຈັດການ. ຢາກໃຫ້ຊາວຕ່າງຊາດຮູ້ຈັກອາຫານຂະເໝນຫຼາຍຂຶ້ນ, ຊາວຂະເໝນເອງຕ້ອງສ້າງການແຂ່ງຂັນເຮັດອາຫານລະດັບຕຳບົນ, ຈັງຫວັດ ແລະ ປະເທດ. ຕ້ອງມີການສ້າງລາຍການໃຫຍ່, ຊິງລາງວັນກະຈາຍຢ່າງແຜ່ຫຼາຍ, ໂດຍສະເພາະຜ່ານເຄືອຂ່າຍອິນເຕີເນັດ ແລະ ອື່ນໆ ແລະ ຈັດການແຂ່ງຂັນເຮັດອາຫານແບບນີ້ທຸກປີ, ແລ້ວຊາວຕ່າງຊາດຈຶ່ງຈະຮູ້ອາຫານຂອງຂະເໝນ. ພ້ອມນັ້ນກໍມີຄົນໄທອອກມາຕອບກັບ, ໂດຍເພິ່ນກໍໄດ້ກ່າວວ່າ ໃສລອງໂຊອາຫານຂະເໝນມາຈັກສາມຢ່າງເບິ່ງດູ. ຄອມເມັນຕໍ່ມາ, ການທີ່ຈະເປັນຊອບພາວເວີ ທຸກຢ່າງຕ້ອງໄປດ້ວຍກັນ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳ, ສິລະປະ, ສິ່ງສຳຄັນທີ່ສຸດນັ້ນກໍຄືການດຶງດູດໃຫ້ຄົນອື່ນຍອມຮັບຢ່າງເຕັມໃຈ. ແຕ່ຂະເໝນຍັງຂາດການຍອມຮັບໃນສາຍຕາຂອງຊາວໂລກ. ເຊິ່ງນີ້ກໍເປັນຄອມເມັນບາງສ່ວນຈາກຊາວຂະເໝນທີ່ເບິ່ງແລ້ວກໍບໍ່ພໍໃຈ ແລະ ກຽມພ້ອມຈັດການກັບອັງໂຄ ໂຣເຈີ ຫຼັງອາຫານຂະເໝນຖືກວິຈານວ່າເປັນພຽງອາຫານຊັ້ນຕ່ຳທີ່ລອກລຽນແບບຈາກອາຫານໄທພຽງເທົ່ານັ້ນ, ຈົນເຮັດເອົາຊາວຂະເໝນແຮ່ອັບອາຍຂາຍຂີ້ໜ້າໄປຕາມໆກັນ.